ມື້ນີ້ກໍຈະມີຕຳແຈ່ວໝາກປີປ່າເນາະ ແລ້ວກະປີ້ງຊີ້ນໝູ ໝູພັນ ອັນນີ້ເປັນໝູຕາຍເດີ ໝູພັນຕາຍ. ຕຳໝາກປີນີ້ຄົບຮອບ 47 ປີພີ່ນ້ອງ ເອົາມາອີກ. ໃຜຈະກິນກໍກິນ ຊິບໍ່ກິນແລ້ວ. ມາ ມາພີ່ນ້ອງ ກິນເຂົ້ານຳກັນ. ມື້ນີ້ກໍຈະມີຕຳແຈ່ວໝາກປີປ່າເນາະ ແລ້ວກະປີ້ງຊີ້ນໝູ ໝູພັນ ອັນນີ້ເປັນໝູຕາຍເດີ ໝູພັນຕາຍ ແລ້ວກະຈີ່ອັນຜັກບົ່ວເນາະ ຫົວຜັກບົ່ວ ປີ້ງໃໝ່ໆ ຮ້ອນໆ ແບບນີ້ເລີຍພີ່ນ້ອງ. ໂອ້ ເນາະ ຊອຍຄັກໆ ເລີຍພີ່ນ້ອງ. ໂອ້ຍ ຮ້ອນໆໆໆ ໂອ້ ວ້າວເລີຍ. ມາພີ່ນ້ອງ ບໍ່ຕ້ອງອີ່ຫຍັງມາກມາຍຄັບ. ຜັກກັບ ຜັກກັບມັນກໍຢືນຕົ້ນແບບນີ້ເລີຍ. ໂອ້ ວ້າວ ວິເສດໄປເລີຍຄັບ ກັບເຂົ້າໜຽວແຂງໆ ແບບນີ້ເລີຍພີ່ນ້ອງ. ໂອ້ ກິນ ຈິບນ້ຳນິດໜຶ່ງກ່ອນ. ນ້ຳກະ ກູບໍ່ເຊື່ອມຶງແລ້ວ. ມາພີ່ນ້ອງ ເຂົ້າໜຽວໜຶ້ງຕັ້ງແຕ່ຕົ້ນເສົາອາທິດແລ້ວ ຍັງເປັນກິ່ນຄືເກົ່າເນາະ ເຂົ້າໜ້າໃໝ່. ມາພີ່ນ້ອງ ຄຳໃຫຍ່ໆ ນີ້ເລີຍ ລອງເບິ່ງດູ. ຕຳໝາກປີນີ້ຄົບຮອບ 47 ປີພີ່ນ້ອງ. ໝູ່ອາລີເຮັດໃຫ້ກິນຢູ່ເມືອງໂພນໄຊ. ອາລີກໍເລີຍຈື່ສູດມາ ແລ້ວກໍໝູ່ຢູ່ບ້ານໂພສີເນາະ ແລ້ວກໍເຮັດອັນອໍລາມຂີ້ຕົວະໃຫ້ອາລີກິນ ແຊບ ອາລີກໍເລີຍຕິດໃຈເນາະ ເອົາມາອີກ. ໃຜຈະກິນກໍກິນ ຊິບໍ່ກິນແລ້ວ. ມັນບໍ່ສຸກດີປານໃດ ຟາດໜ້ອຍໜຶ່ງເນາະ ແຕ່ກໍແຊບ. ເຮົາເຮັດບໍ່ຄືເຂົາເຮັດ ປີ້ງຊີ້ນໝູ. ວ້າວເລີຍ ຄຳໃຫຍ່ໆ. ຈີ່ກ້ານຜັກບົ່ວ. ແຊບ. ລອງເຮັດເບິ່ງເດີພີ່ນ້ອງ. ຄັນບໍ່ເຮັດເອາະລາມກະມາຈີ່ຕຳແຈ່ວແຊບເດີ ອັນໝາກປີ. ໝາກປີປ່າ. ມື້ນີ້ຫິວເຂົ້າແຮງພີ່ນ້ອງ ບໍ່ໄດ້ກຽມຄຳຄົມຫຍັງເລີຍ. ເນື່ອງຈາກວ່າງັດອອກມາໝົດມື້ວານນີ້ເນາະ. ອີຮ້ອງອີໄຫ້ບໍ່ຮູ້ເລີຍ ແຊບ. ມື້ນີ້ຕອນແລງ ອາລິວ່າຊິໄປປົກຮອກ ເອົາໄປເອົາມາແລ້ວ ໂຕທີ່ອາລິປົງລ່າງມັນບໍ່ຕາຍພີ່ນ້ອງ ມັນຍັງບິນມາຫັ້ນຢູ່. ຄຸບໄກ່ບໍ່ຮູ້ວ່າແມ່ນໄກ່ອາລິ ຫຼືວ່າໄກ່ເຂົາເຈົ້າຟາກໃນ. ໄດ້ໂຕໜຶ່ງເນາະ ໃຈກິນຢູ່ຫັ້ນ ຍ່າງລົງໄປ ກົກໄມ້ບັງ ບໍ່ຊັ້ນນີ້ງວຍລົງລະ. ໜັງກອບຂະໜາດ. ຈັກມັນກົກ ຈັກມັນຮາກ ໃສ່ໄປໝົດເລີຍ. ບັນຍາກາດແບບນີ້ກິນຫຍັງກໍແຊບພີ່ນ້ອງ. ໄກ່ແມ່ໂຕທີ່ອາລີເອົາປະສົມກັບອັນບັກຕີປີກສະໜັ່ນໂລກ ເລີ່ມຟັກລະ ຟັກມື້ນີ້ ດຽວອີກສອງມື້ອາລີໄປຕໍ່ ເພາະວ່າອາລີຈະຄອນ ຈັບມາຄອນລະ. ຕຳແຈ່ວໝາກປີບໍ່ຕ້ອງໃສ່ອັນໝາກເຜັດຫຼາຍພີ່ນ້ອງ ໃສ່ສາມສີ່ໜ່ວຍ ຫ້າໜ່ວຍກໍພໍລະ. ລ້າງປະຢັດນ້ຳລະຟິດເອົາ ອອກກຳລັງກາຍໄປພ້ອມ. ກໍແຊບເກີນແລ້ວ. ກິນຜູ້ດຽວຍັງຟ້າວຂະໜາດນີ້ ກິນກັບໝູ່ຫຼາຍຄົນ ມຶງຢ່າຫວັງ. ສຸດຍອດ. ມັນຈະມີໜ່ວຍໜຶ່ງອາລີຈີ່ບໍ່ຄ່ອຍສຸກປານໃດ ກິນທຳອິດຟາດ ກິນໄປກິນມາແຊບ. ເຂົ້າກາງແອບຈະໝົດແລ້ວ ແຊບເກີນ. ທ້ອງກໍຢາກອີ່ມ ແຕ່ໃນໃຈມັນບໍ່ຢາກອີ່ມຈັກໜ້ອຍ. ຂອບໃຈເດີທີ່ຕິດຕາມຊົມ. ແຊບຫຼາຍພີ່ນ້ອງ. ຢາກໃຫ້ລອງນະ ປີກປາຕຳແຈ່ວ.